ຂ້ອຍເປັນລົງຂາວ ມີກິ່ນ ມີອາການຄັນ ເປັນຊຳເຮື້ອ ແນວນີ້ນີ້ນະ ແລ້ວກໍເປັນມາດົນໆ ກິນເລລາ 11 ໂຕນີ້ຫາຍໄດ້ບໍ່ເນາະ? ຄຳຕອບຄືສາມາດຫາຍໄດ້ເນາະ ໂຕນີ້ເນາະ ຈະເຫັນຜົນເລີຍພາຍໃນໜຶ່ງກ່ອງທີ່ກິນເດີ ພາຍໃນ 3 ຫາ 7 ມື້ເນາະ. ເຊິ່ງໂຕນີ້ເນາະ ມັນຈະໄປຊ່ວຍໃນເລື່ອງຂອງການເຂົ້າໄປຂ້າເຊື້ອ ຂັບເຊື້ອທີ່ມີຢູ່ຂ້າງໃນຫັ້ນອອກມາ. ຫຼັງຈາກທີ່ເຊື້ອຖືກຂ້າຖືກຂັບອອກມາໝົດແລ້ວເນາະ ອາການທີ່ເປັນຈະຫາຍດີເປັນປົກກະຕິເລີຍ. ໂຕນີ້ມັນຍັງຈະຊ່ວຍປັບສົມດຸນຮ່າງກາຍ ປັບສົມດຸນມົດລູກຂອງເຮົາເນາະ ເຮັດໃຫ້ມົດລູກຫັ້ນເຂົ້າອູ່ ແໜ້ນຟິດກະຊັບ ແລ້ວກໍຈະຊ່ວຍເພີ່ມນ້ຳຫຼໍ່ລື່ນນຳອີກຕື່ມເນາະ. ເວລາທີ່ມີກິດຈະກຳຈະບໍ່ແຫ້ງບໍ່ຟືດເນາະ ຈະບໍ່ເຈັບນັ້ນເອງ. ນີ້ຄືລູກຄ້າຄົນນີ້ເລີຍເນາະ ເຫັນບໍ່ ເພິ່ນບອກວ່າແມ່ນກິນໂຕນີ້ຄັກສຸດເນາະ ຂ້ອຍກິນມາໝົດຊຸຢ່າງເນາະ ພໍມາເຈີໂຕນີ້ບອກໄດ້ເລີຍວ່າດີໆ. ເຫັນບໍ່ທຸກຄົນ ໂຕນີ້ເນາະ ໜຶ່ງກ່ອງຈະມີຢູ່ສາມແຜງເດີເນາະ ມີຢູ່ສາມແຜງເນາະ ແຜງລະ 10 ເມັດ ທັງໝົດ 30 ເມັດ ກິນພຽງແຕ່ສອງເມັດກ່ອນນອນເທົ່ານັ້ນເນາະ ສອງເມັດກ່ອນນອນ. ນີ້ເລີຍ ກິນໃຫ້ເບິ່ງເລີຍເນາະ. ກິນພຽງແຕ່ສອງເມັດກ່ອນນອນເທົ່ານັ້ນເນາະ ຮູ້ເລື່ອງເລີຍພາຍໃນ 3 ຫາ 7 ມື້ທີ່ກິນເດີ.